ເຫັນບໍ່? ເອົາ ສະບາຍດີນຳລູກຫຼານ ສະບາຍດີ ສະບາຍດີປ້າລຸງ ສະບາຍດີ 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 ໄປໂຮງຮຽນລູກ ໄປບໍ່ ໂຮງຮຽນມາ ໄປບໍ່ ໄປໂຮງຮຽນ ໄປບໍ່ ໄປບໍ່ ໜ້າໂຮງຮຽນ ໄປບໍ່ ໄປບໍ່ ຮຽນນະ ໄປໂຮງຮຽນເນາະ ມື້ອື່ນເນາະ ມື້ອື່ນໄປບໍ່ ຮຽນນະ ບໍ່ໄປ ບໍ່ໄປບໍ່ ນັບ 1 ຮອດ 10 ດູ ນັບ ເອົ້າ ຄືຊິເວົ້າຊັ້ນ ຄືຊິເວົ້າລືລູກຫຼານ ໜຶ່ງ ນັບໄປ ສອງ ຕໍ່ໄປອີກ ສາມ ໜຶ່ງ ເອົາມາໃໝ່ ສອງ ນັບຈຸບເຈືອ ນັບຈຸບເຈືອລູກ ສີ່ ໂອ້ຍ ບໍ່ແມ່ນມັນນະ ຫ້າ ຫ້າແລ້ວ ຫົກ ເຈັດ ແປດ ເກົ້າ ເກົ້າ 10 ໄປເລີຍ ໄປເລີຍ ວັນເດ້ ວັນນີ້ວັນ ວັນ ທຸກທີກ່ອນ ວັນ ມ່ວນເທົ່າໃດ ເວົ້າມ່ວນ ເວົ້າມ່ວນລູກ ໜຶ່ງ ສອງ ສີ່ ຫ້າ ຫົກ ເຈັດ ແປດ 10 ໄປເລີຍ ໄປເລີຍ ນັ້ນ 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 ສະບາຍດີ ສະບາຍດີ ຍົກມືໄຫວ້ນຳລູກຫຼານ ສະບາຍດີ ສະບາຍດີ ຍົກມືນຳ ດີ ໄດ້ສ່ຳນີ້ບໍ່? ບໍ່ ຢ່າເປີດ ຜົມຫງອກນະ ນະ ຜົມຫງອກ ເຫັນບໍ່? ຂີ້ຮ້າຍແບບນີ້ ໄປ ພໍ່ແມ່ພີ່ນ້ອງໄປລົກຫຍ້າຕໍ່ເນາະ ຝົນເຊົາແລ້ວ ຝົນຢຸດແລ້ວ ໂອເຄ ໂອເຄ ຄ່ອຍເຈີກັນໃນຄລິບໜ້າເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ກໍຈົບໄວ້ສ່ຳນີ້ກ່ອນເດີພີ່ນ້ອງ ມາບາຍບາຍນ້ອງນະ ບາຍບາຍ ສະບາຍດີ ສົ່ງຈຸບ ສົ່ງຈຸບນຳ ໂອເຄ. ສະບາຍດີ ສະບາຍດີ ພໍ່ແມ່ພີ່ນ້ອງ FC ທີ່ໜ້າຮັກໜ້າແພງກັນເບິດທຸກຜູ້ທຸກຄົນ. ເປີດຄລິບອອກມາ ພໍ່ແມ່ພີ່ນ້ອງເພິ່ນກະ ຕອນນີ້ກະເວລາບ່າຍ 2 ໂມງເນາະ ຝົນທາງໄຮ່ທາງນາເຮົາກະຕົກແຮງໆ ພໍ່ແມ່ພີ່ນ້ອງ. ບັນຍາກາດພຸ້ນນະ ພໍ່ແມ່ພີ່ນ້ອງ ຕອນນີ້ພໍ່ນ້ອງເພິ່ນນະກະໄດ້ຖ່າຍທຳໃຫ້ທາງ FC ຫຼືວ່າພໍ່ແມ່ພີ່ນ້ອງເຮົາໄດ້ຕິດຕາມຮັບຊົມ ຝົນຕົກແຮງ ພໍ່ແມ່ພີ່ນ້ອງເອີຍເນາະ. ໂດຍເວລາບ່າຍ 2 ໂມງ ພໍ່ແມ່ພີ່ນ້ອງ ເປັນມື້ວັນອາທິດເນາະ ເປັນວັນທີ 29 ພໍ່ແມ່ພີ່ນ້ອງເອີຍ. ຕອນນີ້ກະແບບຖ່າຍແບບສົດໆເລີຍ ພໍ່ແມ່ພີ່ນ້ອງ ໃຫ້ທາງພໍ່ແມ່ພີ່ນ້ອງເຮົາໄດ້ຮັບຊົມກັນເດີ. ຝົນຕົກແຮງ ພໍ່ແມ່ພີ່ນ້ອງ. ຕອນນີ້ພໍ່ນ້ອງພໍ່ນ້າກະນັ່ງຢູ່ຖຽງນານ້ອຍ ພໍ່ແມ່ພີ່ນ້ອງ ຖຽງຢູ່ຖຽງນາ ບັນຍາກາດຝົນຕົກເກືອກຄື້ນ. ນີ້ກະເປັນນາຂອງນ້ອງໂຄນ້າ ພໍ່ແມ່ພີ່ນ້ອງ ເຂົ້າຂຽວງາມແລ້ວ ພໍ່ແມ່ພີ່ນ້ອງເນາະ. ເພາະວ່າລາວດຳໄດ້ 1 ອາທິດແລ້ວ ພໍ່ແມ່ພີ່ນ້ອງ ເຂົ້າຂຽວເຕັມໄຮ່ນາເລີຍ ພໍ່ແມ່ພີ່ນ້ອງ. ກະມີນ້ຳພໍດີພໍດີ ພໍ່ແມ່ພີ່ນ້ອງເອີຍເນາະ. ພຸ້ນນະ ຝົນທາງພຸ້ນແຮງໆ ພໍ່ແມ່ພີ່ນ້ອງ ແຮງຄືເກົ່າເນາະ. ຢາກຖ່າຍບັນຍາກາດໃຫ້ພໍ່ແມ່ພີ່ນ້ອງ FC ເຮົາຕິດຕາມຮັບຊົມແດ່ເດີ. ຝົນຕົກແຮງ ພໍ່ແມ່ພີ່ນ້ອງເອີຍ. ມື້ນີ້ກະເປັນມື້ວັນອາທິດເນາະ ພໍ່ແມ່ພີ່ນ້ອງເນາະ. ໂດຍມື້ນີ້ມາລົກຫຍ້າ ພໍ່ແມ່ພີ່ນ້ອງ ເພາະວ່າລຳໄປມື້ຜ່ານໜຶ່ງສອງອາທິດເນາະ ກະຫຍ້າຂຶ້ນ ຫຼືວ່າຜັກແວ່ນກະດາຍ ພໍ່ແມ່ພີ່ນ້ອງເອີຍ. ພໍດີຝົນຕົກກະພາກັນໄດ້ນັ່ງພັກຜ່ອນກັນເນາະ ຢູ່ກະທ່ອມຖຽງນາແຫຼະ ພໍ່ແມ່ພີ່ນ້ອງເອີຍ. ມາກັບນ້ອງໂຄນ້ານຳຄືເກົ່າ ພໍ່ແມ່ພີ່ນ້ອງ. ອ້າວ ນ້ອງນາເຮັດຫຍັງນີ້? ສະບາຍດີນ້ອງນາ. ໂອ້ ຍົກມືໃຫ້ລູກ ສະບາຍດີ. ມາດົກຫຍ້າກັນນະເນາະ ມື້ນີ້ເນາະ. ມາດົກຫຍ້ານຳເຂົ້າ. ແມ່ນໆໆ ຫຍ້າຂຶ້ນໄວຄັກເນາະ. ແມ່ນ ເຂົ້າກໍງາມ ຫຍ້າກໍງາມ. ນ້ອງນາກິນເຂົ້າທ່ຽງແລ້ວບໍ່ ນ້ອງນານີ້? ກິນແລ້ວຍັງ? ກິນແລ້ວ ກິນກັບຫຍັງລູກ? ກິນກັບຫຍັງ? ກິນເຂົ້າກັບຊັອກໂກແລັດ. ໂດຍໆ ແຊບບໍ່? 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 ແຊບ. ໂອເຄ ໂອເຄ ພໍ່ແມ່ພີ່ນ້ອງ ມາກັບນ້ອງໂຄນາຄືເກົ່າມື້ນີ້ເນາະ. ຊິໄດ້ຖ່າຍຝົນຕົກ ຫຼືວ່າຖ່າຍເຂົ້າໃຫ້ພໍ່ແມ່ພີ່ນ້ອງເຮົາໄດ້ຮັບຊົມກັນເນາະ. ໂດຍລົງບໍ່ໄດ້ໃຫ້ພີ່ນ້ອງ ກໍຊິໄດ້ຖ່າຍທາງຫຼັງນຳໃຫ້ທາງ FC ເຮົາໄດ້ຮັບຊົມເນາະ. ພໍ່ແມ່ພີ່ນ້ອງ ຕົກມື້ນີ້ກໍນານກັນພໍສົມຄວນຢູ່ ປະມານ 20 ນາທີໄດ້ເນາະ ຖ້າຝົນຕົກມານີ້ເນາະ. ນອກຈາກໜ້ານີ້ ພໍ່ນ້ອງໂຄນາກໍບໍ່ໄດ້ຖ່າຍ ພໍ່ແມ່ພີ່ນ້ອງເອີຍ ບໍ່ໄດ້ຖ່າຍຝົນແຮງເນາະ. ພໍ່ແມ່ພີ່ນ້ອງ ເຂົ້າງາມໄວ ປີນີ້ງາມໄວກວ່າປີກ່ອນໆ ເພາະວ່າຝົນດີເດ້ພໍ່ແມ່ພີ່ນ້ອງ ປີນີ້ເນາະ. ໂອ້ ຝົນດີ ນີ້ລະພໍ່ແມ່ພີ່ນ້ອງ ບໍ່ໄດ້ໃສ່ຫຍັງນະ ເຂົ້າພໍ່ນ້ອງໂຄນານີ້ໄປໃສ່ສີຊີວະພາບທຳມະຊາດ ພໍ່ແມ່ພີ່ນ້ອງເອີຍ ໃສ່ຂີ້ງົວຂີ້ແບ້ເນາະ ບໍ່ໄດ້ໃສ່ປຸຍເຄມີ ພໍ່ແມ່ພີ່ນ້ອງເອີຍ. ເຂົ້າຂຽວໆ ພໍ່ແມ່ພີ່ນ້ອງ ອັນນີ້ມັນເປັນນາທົ່ງນ້ອຍເນາະ. ແມ່ນ ຝົນຕົກແຮງ ພໍ່ແມ່ພີ່ນ້ອງເອີຍ. ບັນຍາກາດມັນກະໜ້າເບິ່ງໜ້າຊົມ ພໍ່ແມ່ພີ່ນ້ອງ. ຖ້າທ່ານໃດເນາະ ສົນໃຈຢາກຈະເບິ່ງຢາກຈະຊົມ ພໍ່ແມ່ພີ່ນ້ອງ ເພາະວ່າທ່ານທີ່ຢູ່ເມືອງນອກ ຫຼືວ່າຢູ່ອອບຟິດເນາະ ທຳງານຕ່າງໆ ພໍ່ແມ່ພີ່ນ້ອງ ຢາກຊົມບັນຍາກາດຕາມທົ່ງໄຮ່ທົ່ງນາ ພໍ່ແມ່ພີ່ນ້ອງ ເບິ່ງໃນຊ່ອງພໍ່ນ້ອງໂຄນາໄດ້ເດີ ພໍ່ແມ່ພີ່ນ້ອງ. ໂອ້ ນະ ກະຕ່າຕັ້ງຢູ່ຂ້າງໜ້າພຸ້ນນະ ໄວ້ດົກຫຍ້າໃສ່ ພໍ່ແມ່ພີ່ນ້ອງ ດົກຫຍ້າໃສ່ ເພິ່ນມາເທໃສ່ຂ້າງໜ້າເນາະ. ອັນນີ້ກໍຖ່າຍມາທາງໜອງສະ ພໍ່ແມ່ພີ່ນ້ອງ ໜອງສະໜອງບັກໃຫຍ່ ພໍ່ແມ່ພີ່ນ້ອງ. ເຂົ້ານີ້ຂຽວງາມຫຼາຍ ພໍ່ແມ່ພີ່ນ້ອງ ຕໍ່ໆກັນເລີຍເນາະ. ນ້ຳໜອງສະນີ້ ລົກ ພໍ່ແມ່ພີ່ນ້ອງເອີຍ ເລິກສອງມື ແມັກໂຄເນາະ ຈົກຕໍ່ລົງໄປ ພໍ່ແມ່ພີ່ນ້ອງເອີຍ ເພາະວ່າສອງຕໍ່ຄົນພຸ້ນແຫຼະ ພໍ່ແມ່ພີ່ນ້ອງ ຖ້າລົງໄປເນາະ. ນ້ຳໜອງນີ້ເລິກຫຼາຍ ພໍ່ແມ່ພີ່ນ້ອງເອີຍ ຄວາມຍາວເພິ່ນກໍປະມານ 50 ຫຼື 40 ແມັດແຫຼະ ພໍ່ແມ່ພີ່ນ້ອງເອີຍເນາະ. ໂດຍ ໜອງຍາວ 40 ແມັດ ພໍ່ແມ່ພີ່ນ້ອງເອີຍ ພຸ້ນນະ. ບໍ່ຮູ້ວ່າເພິ່ນປ່ອຍປາເທົ່າໃດປີນີ້ ພໍ່ແມ່ພີ່ນ້ອງເອີຍເນາະ. ໂດຍ ພຸ້ນນະ ອັນນີ້ກໍນາຂອງນ້ອງໂຄນາ ເຂົ້າຂຽວກຸ້ມຢູ່ ພີ່ນ້ອງເອີຍ. ຄັກຫຼາຍ ພໍ່ແມ່ພີ່ນ້ອງເອີຍ ໜອງນ້ຳ ທັງຢູ່ເຂດໄຮ່ນາໃກ້ແຄມໜອງເລີຍ ພໍ່ແມ່ພີ່ນ້ອງເອີຍເນາະ. ເປັນຕາທ່ຽວ ເປັນຕາຊົມ ພໍ່ແມ່ພີ່ນ້ອງເອີຍເນາະ. ຖ້າພໍ່ແມ່ພີ່ນ້ອງທ່ານໃດສົນໃຈຢາກຈະມາທ່ຽວເນາະ ພໍ່ແມ່ພີ່ນ້ອງ ຢາກມາຫາປາກໍມາໄດ້ເດີ ພໍ່ແມ່ພີ່ນ້ອງ. ເພາະວ່າໜອງນີ້ເພິ່ນກໍປ່ອຍປາໄວ້ ເອົາໄວ້ບາດ FC ມາທ່ຽວ ພໍ່ແມ່ພີ່ນ້ອງເອີຍເນາະ ພາຕຶກປາເນາະ. ໜອງນີ້ກະບໍ່ແມ່ນຂອງພໍ່ນ້ອງໂຄນາດອກ ພໍ່ແມ່ພີ່ນ້ອງ ຂອງແມ່ເນາະ ຂອງຄຸນແມ່. ໜອງນີ້ເພິ່ນກໍໃຫ້ປ່ອຍປາໄດ້ ພໍ່ແມ່ພີ່ນ້ອງ ເພາະວ່າເພິ່ນມີຄົນດູແລເນາະ ພໍ່ແມ່ພີ່ນ້ອງເນາະ. ຝົນຕົກແຮງ ພໍ່ແມ່ພີ່ນ້ອງເອີຍ ໃຊ້ເວລາໄປປະມານເຄິ່ງຊົ່ວໂມງໄດ້ ຝົນນີ້ເນາະ. ຂຶ້ນລະ ຍັງບໍ່ທັນໄດ້ຢຸດໄດ້ເຊົາຢູ່ ພໍ່ແມ່ພີ່ນ້ອງ ຍັງແບບດິນນະ ຊົກໆໆຢູ່ເນາະ. ເຂົ້າງາມແທ້ນ້ອງນາ ບໍ່? ໃຊ່ນ້ອງນາ ນີ້ລະ ພໍ່ແມ່ພີ່ນ້ອງເພິ່ນນັ່ງຊົມຝົນຢູ່ກະທ່ອມນ້ອຍເນາະ ນ້ອງໂຄນາເພິ່ນກໍໄດ້. ນ້ອງນາ ເຮັດຫຍັງເອີຍນະ ເຮັດຫຍັງ ເຮັດຫຍັງ? ແຂນບໍ່? ຢ່າແຂນລູກ. ສະບາຍດີລູກ. ສະບາຍດີປ້າລຸງກ່ອນ. ສະບາຍດີເດ້ນ້ອງນາ. ສະບາຍດີ. ມື້ນີ້ບໍ່ຢາກເຕັ້ນບໍ່ມື້ນີ້? ເຕັ້ນບໍ່? ເຕັ້ນໃຫ້ເພິ່ນຟັງແດ່. ເຕັ້ນ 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 ເຕັ້ນຈັກໜ່ອຍ ເຕັ້ນຈັກໜ່ອຍ. ຢ່າຕົກໄປລູກ. ຕົກໄດ້. ເຕັ້ນດຶງໆນະ ເຕັ້ນເພງຊິບໍ່ປ່ອຍກ່ອນ. ອໍ ຕົກໃສ່ປ່າເຂົ້າພຸ້ນແຫຼະພຸ້ນ. ຟ້ອນນຳ. ເຕັ້ນ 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 ກໍບໍ່ເຫັນແນ່ມັນ ມັນແຕ່ເຂົ້າຫຼືວ່າເຫັນບໍ່? ເອົາບັກຫຼ້າເບິ່ງ ເບິ່ງລູກເບິ່ງ.